ໂອ້ ສະບາຍດີທຸກຄົນ ມື້ນີ້ກິນເຂົ້າປຽກ ກິນເຝີມື້ນີ້ເນາະ. ເບິ່ງນີ້ ນີ້ ກຳລັງເຮັດ ທ່ານຜູ້ຊົມເອີຍ ສີມື ແມ່ຄົວເພິ່ນກຳລັງເຮັດໃຫ້ກິນຢູ່ ກິນເຝີ. ມື້ນີ້ກິນເຂົ້າແຕ່ເວັນ. ກິນເຂົ້າແຕ່ເວັນ. ແຊບໆ ມີຈັກຖ້ວຍ? ມີສາມຖ້ວຍ ອັນລະຫ້າຖ້ວຍ. ຫ້າຄົນ. ຫ້າຄົນ ຄົນລະຖ້ວຍ. ມາເດີ ມາເດີທ່ານຜູ້ຊົມເດີ ມາເດີ ມາກິນເຝີນຳກັນເດີ. ເຝີນ້ຳຕົກ. ບໍ່ ເຝີທຳມະດາເຮົານີ້ລະ. ບໍ່ມີນ້ຳຕົກນ້ຳເຕັກດອກ. ບໍ່ແມ່ນ ຖອກນ້ຳໃສບາດ. ພາໜຶ່ງມັນຈະມີຢູ່ສາມຖ້ວຍເນາະ ອັນນີ້ກໍມີສອງຖ້ວຍ. ອັນນີ້ຄືຂອງໃຫຍ່ໆ ຂອງແມ່ ໂຕເອງ ແມ່ຄົວເພິ່ນນີ້ ຂອງຂ້ອຍຖ້ວຍນ້ອຍໆ ໜຶ່ງແດງ ກິນບໍ່ຫຼາຍ. ນີ້ກຳລັງເຮັດ. ກິນໃຫ້ອີ່ມ ຢູ່ຮ້ານກິນບໍ່ອີ່ມ. ຢູ່ຮ້ານນີ້ ໂອ້ຍ ນ້ອຍໆເດ້ ຢູ່ຮ້ານນ້ອຍໆ ແຕ່ຢູ່ເຮືອນກິນເອງ ຊື້ມາເອງ ວ້າຍ ສ່ຳກິນ ໃສ່ເຕັມຖ້ວຍເຕັມຖ້ວຍເລີຍ ສະນ້ຳຫຼາຍ. ແຊບເອງ. ເອງແຊບເອງ. ກິນເຝີ ມາເດີ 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 ທ່ານຜູ້ຊົມໝົດທ່ານ ບໍ່ວ່າຈະຢູ່ຝັ່ງໄທ ຫຼືຢູ່ສະຫະລັດເນາະ ຫຼືວ່າຢູ່ຕ່າງປະເທດ ກໍຝາກເປັນກຳລັງໃຈໃຫ້ບ່າວປໍ ແລ້ວກະສາວຮິບແດ່. ສາວຮິບນີ້ເພິ່ນເຮັດຫຍັງກໍເປັນ ວ່າເຮັດຢູ່ເຮັດກິນ ເຮັດຫຍັງເປັນທຸກຢ່າງ ຄົບວົງຈອນ ເຊຟ ນີ້ ຖອກນ້ຳໃສບາດເຈົ້າ ນີ້ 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 ນີ້. ສຳເລັດ. ສຳເລັດເສັດສິ້ນບາດນີ້ ເຮົາແຕ່ປຸງແຕ່ງ ມັກຫຼາຍ ມັກເຜັດກໍໃສ່ໝາກເຜັດ ມັກແປ້ງນົວກໍໃສ່ແປ້ງນົວຫຼາຍໆ ໃສ່ຫຼາຍກໍແຊບຫຼາຍ ແປ້ງນົວ. ມີແຕ່ຖ້ວຍ ເຕັມຖ້ວຍ ເຕັມຖ້ວຍ. ເດີ ສ່ຳນີ້ແຫຼະທ່ານຜູ້ຊົມເອີຍ ມື້ນີ້ກໍຖ່າຍໃຫ້ເບິ່ງສ່ຳນີ້ເດີທ່ານຜູ້ຊົມເດີ. ສິ່ງສຳຄັນຄືຝາກເປັນກຳລັງໃຈໃຫ້ບ່າວປໍແດ່ເດີ. ບາຍບາຍ ບາຍບາຍ.